ສະບາຍດີ FC ຊ່ອງໂກ້ອອນທົວ ມື້ນີ້ມາເບິ່ງບັນຍາກາດຕອນເຊົ້າ ກຽມງານປີໃໝ່ລາວ ທີ່ແຂວງໄຊຍະບູລີເນາະ ຄືວ່າເສັ້ນກາງ ເສັ້ນນີ້ເປັນເສັ້ນຫຼັກເລີຍ ຫຼິ້ນປີໃໝ່ລາວນຳກັນ ກຽມພ້ອມເບິດທຸກແລ້ວເນາະ. ເສັ້ນນີ້ຊິມີແຕ່ບ້ານຖິ່ນກັບບ້ານສີເມືອງເນາະ ສອງບ້ານ ທີ່ວ່າເປັນຈຸດສຸມຂອງແຕ່ລະໄວໜຸ່ມ. ກຽມພ້ອມແລ້ວ ເດັກນ້ອຍເນາະ ເດັກນ້ອຍທີ່ວ່າກຽມພ້ອມແຕ່ເວັນ. ຜູ້ໃຫຍ່ນີ້ ມື້ວານນີ້ຊ້ອມໜັກໂພດ ມື້ນີ້ພັກຜ່ອນໜ້ອຍໜຶ່ງ. ຜູ້ໃຫຍ່ຊິເປັນປະມານສວຍໆເນາະ 1 ໂມງ 2 ໂມງມາເລີ່ມກັນ ຈຳດຶກຈຳດື່ນ. ຖືວ່າວອມກັນຖ້າ. ນີ້ເປັນມື້ທຳອິດເນາະ ວັນທີ 13 ເດືອນ 4 ປີ 2026 ເປັນມື້ທຳອິດທີ່ເລີ່ມຫຼິ້ນ ແຕ່ໄວລຸ້ນແທ້ ເລີ່ມຫຼິ້ນແຕ່ວານກ່ອນນີ້ມາແລ້ວເນາະ. ປີນີ້ເປັນມື້ແທ້. ເລີ່ມກັນແລ້ວ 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 ກະກຽມເນາະ ຊ່ວງເຊົ້ານີ້ຊ່ວງກະກຽມ ຕື່ມຈັກໜ້ອຍ ເລີ່ມກັນ. ລົດໃຫຍ່ນີ້ມາບໍ່ໄດ້ແຫຼະ ຕື່ມຈັກໜ້ອຍ ຖືວ່າເຕັມເນາະ ແອອັດຂະໜາດໃດ ຕົງໃນ. ກຽມກັນແລ້ວ ເຕັມທີ່ເນາະ. ຈຸດນີ້ກໍມີບ່ອນເຊົ່າເຕັນ ເປັນຈຸດເຊົ່າເຕັນ ມີເຕັນ ມີໂຕະ ມີນ້ຳ ມີໄຟໃຫ້ພ້ອມ ຄົບຖ້ວນ. ຍົກແຕ່ເບຍມາເນາະ ເບຍມີຂາຍ ເສີບມາພ້ອມ ແຕ່ຄົນພ້ອມມາ ຄົນພ້ອມນັ່ງກິນເລີຍ. ໂອເຄ ນີ້ບັນຍາກາດເສັ້ນກາງ ນີ້ປີໃໝ່ລາວ 2526 2026 ເຮົາ. ລົງມາຍ່ານລຸ່ມນີ້ຖືວ່າບໍ່ປານໃດແລ້ວເນາະ ນີ້ຖືວ່າຫຼິ້ນກັນຢູ່ ແຕ່ວ່າກໍບໍ່ຫຼາຍທໍ່ເສັ້ນເມື່ອກີ້. ແຖວສີເມືອງຄິດວ່າຈຸດສຸມຫຼັກເລີຍ ແຕ່ບ້ານສີມຸງຄຸນກໍຊິບໍ່ປານໃດ ໄວລຸ້ນເດັກນ້ອຍ ເອົາຮອດກັນແຕ່ເຊົ້າເລີຍ ໄວລຸ້ນນະ. ຕື່ໆແລ້ວເນາະ ກະກຽມຢູ່ກໍມີ ເລີ່ມແລ້ວກໍມີ ຜູ້ໃຫຍ່ແທ້ເລີ່ມແລ້ວຕອນແລງ. ໂອເຄເນາະ ຜູ້ໃດບໍ່ເຄີຍມາຫຼິ້ນເນາະ ມາລອງມາຫຼິ້ນເບິ່ງ ຖືວ່າມ່ວນ ໄຊຍະບູລີເຮົາ ເສັ້ນກາງເຮົາເນາະ. ໂອເຄ ຄລິບນີ້ກໍບາຍບາຍ ການຣີວິວກ່ອນງານປີໃໝ່ລາວເນາະ ບາຍ.